ສະບາຍດີທ່ານຜູ້ຊົມເນາະ, ມື້ນີ້ເຮົາກໍມີໄອໂຟນ ຕົວນີ້ເປັນ XR Max ເນາະ, ຕົວນີ້ເປັນ XR Max ມັນຈະໃຫຍ່ເນາະ. ກໍຄືເຮົາຊິມາເຮັດຫຍັງລະ ກໍຄືຕັ້ງໄອດີເນາະ ຕົວນີ້ເນາະ, ຕັ້ງໄອດີເນາະ ເພາະວ່າເພິ່ນຊື້ມາແລ້ວມັນບໍ່ມີໄອດີເນາະ, ມັນບໍ່ມີໄອດີ. ມື້ນີ້ເຮົາຊິມາຕັ້ງໄອດີໂດຍໃຊ້ ຕັ້ງຜ່ານເມວເນາະ, ຕັ້ງຜ່ານເມວຄືເກົ່າເນາະ. ຕົວນີ້ຄືເມວເຮົາຕັ້ງແລ້ວເນາະ, ເມວເຮົາຕັ້ງໃສ່ເຄື່ອງໂທລະສັບເຄື່ອງອື່ນເນາະ, ເມວ ຈີເມວຫັ້ນນະເນາະ. ຜູ້ໃດບໍ່ທັນຕັ້ງກະຕັ້ງເມວກ່ອນເນາະ, ມີເມວວ່າຊີ້ຊະເນາະ, ມີເມວໄວ້ໃນເຄື່ອງອື່ນບໍ່ ຫຼືວ່າໃນຄອມພິວເຕີບໍ່ ຫຼືວ່າຊິຊິງໄວ້ໃນເຄື່ອງໄອໂຟນນີ້ກໍໄດ້ເນາະ. ເພາະວ່າເບິ່ງໄວ້ເປັນແນວທາງເນາະທຸກຄົນເນາະ, ເບິ່ງໄວ້ເປັນແນວທາງ. ມາເລີ່ມກັນເລີຍ ມາເລີ່ມກັນເລີຍເນາະ. ເບິ່ງຜ່ານຈໍນີ້ມັນກໍຊິບໍ່ລະອຽດປານໃດເນາະ. ມາເບິ່ງກັນເລີຍ ລະຫັດໜ້າຈໍເພິ່ນເນາະ. ອັນນີ້ຄືເຮົາມາເຂົ້າຕັ້ງຄ່າເລີຍເນາະ, ແລ້ວກໍເລື່ອນບັນຊີແອັບເປິ້ນນີ້ເນາະ, ຈ້ຳໃສ່ເລີຍເນາະ. ຫຼັງຈາກນັ້ນໃຫ້ເລື່ອນລົງມາເນາະ, ເລື່ອນລົງມາແລ້ວ ຕົວນີ້ໃຫ້ໃສ່ວ່າໄມ່ມີບັນຊີເນາະ. ມັນຈະຖາມວ່າເດັກບໍ່ ຫຼືຜູ້ໃຫຍ່ເນາະ, ເຮົາກໍໃສ່ໄປວ່າຜູ້ໃຫຍ່ເລີຍເນາະ ຕົວນີ້ເນາະ. ຫຼັງຈາກນັ້ນໃຫ້ໃສ່ຊື່ເນາະ, ໃສ່ຊື່ຕົວນີ້ເນາະ, ຊື່ເຮົາຊິຕັ້ງໃສ່ ທຸກຄົນຕັ້ງແນວໃດກໍຕັ້ງໄປໂລດເນາະ, ເພາະວ່າເຮົາກໍຊິຕັ້ງຕາມເຮົານີ້ເນາະ, ແຕ່ຂໍແຕ່ມີເມວເນາະ. ນີ້ຄືເພີ່ມວັນເກີດເນາະ, ວັນເກີດກໍເພີ່ມເຂົ້າໄປເນາະ, ຜູ້ໃດເກີດ ແຕ່ຕ້ອງໃຫ້ມັນຮອດ 18 ປີເນາະ, ຕົວນີ້ມັນຈະຜ່ານເນາະ, ໃຫ້ມັນຮອດ 18 ປີ ເຮົາຊິໃສ່ 2000 ຊະເນາະ. ປະມານນີ້. ມາຮອດນີ້ ຖ້າວ່າເຮົາມີອີເມວ ໃຫ້ໃສ່ອີເມວໄປເລີຍ ເພາະວ່າເຄສນີ້ເຮົາຊິຕັ້ງຜ່ານເມວເນາະ. ຖ້າວ່າໃຜບໍ່ມີອີເມວກໍໃຫ້ໃສ່ວ່າໄມ່ມີທີ່ຢູ່ອີເມວໃຊ່ໄໝ, ກົດໃສ່ໝ່ອງນີ້ເນາະ. ແຕ່ວ່າເຮົາມີອີເມວ ເຮົາຊິໃສ່ເປັນອີເມວເດີເນາະ, ໃສ່ເປັນອີເມວ ເມວຈາກເຄື່ອງນີ້ແຫຼະເນາະ, ຈາກເຄື່ອງເຮົາຕັ້ງໄວ້ຢູ່ນອກນີ້ແຫຼະເນາະ, ມາກົດໃສ່ເລີຍເນາະ. ຕົວນີ້ຕາມນີ້ເລີຍເນາະ, ຜູ້ໃດຕັ້ງແນວໃດກໍໃສ່ແນວນັ້ນເດີ. ຈະບໍ່ຄືກັນເນາະ, ແຕ່ລະຄົນຕັ້ງບໍ່ຄືກັນດອກເນາະ. ໃນສ່ວນຂອງເມວນີ້ເນາະ, ບໍ່ແມ່ນຊິເອົາຕາມເຮົາເບິດທຸກຢ່າງເລີຍເນາະ. GMAIL ອັນນີ້ຄືຕັ້ງຜ່ານເມວເນາະ, ຫຼັງຈາກນັ້ນກໍດຳເນີນຕໍ່ໄປເລີຍເນາະ. ລະບຸລະຫັດເນາະ, ເຂົາບອກໃຫ້ລະບຸລະຫັດ. ລະຫັດນີ້ເຮົາຊິຕັ້ງເປັນໂຕອັກສອນໃຫຍ່ເນາະ, ລົງທ້າຍດ້ວຍໂຕອັກສອນນ້ອຍເນາະ. ເຮົາຊິຕັ້ງ 44556677 ແລ້ວກໍຕາມດ້ວຍໂຕ K ເນາະ. A ໃຫຍ່ 44557 K. ຫຼັງຈາກນັ້ນໃຫ້ດຳເນີນໄປເລີຍເນາະ. ນີ້ເນາະ ເບີໂທບາດນີ້ເນາະ, ເບີໂທກໍໃຫ້ໃສ່ເປັນ ເພາະວ່າເພື່ອການຢືນຢັນເນາະ, ກໍໄດ້ໃສ່ເບີໂທຕົວນີ້ເນາະ. ຕົວນີ້ມາຮອດຂັ້ນຕອນໃສ່ເບີໂທ, ໃຫ້ໃສ່ເບີໂທເຂົ້າໄປເນາະ. ອັນນີ້ເຮົາຊິໃສ່ເປັນເບີໂທເຮົາເນາະ. ໃສ່ເບີໂທເຂົ້າໄປເນາະ, ໂຕເບີໂທເຄື່ອງອື່ນເຮົາ ມັນຈະເດ້ງເຂົ້າມາເນາະ ເປັນ OTP ເນາະ. ນີ້ເນາະ ມັນຈະເດ້ງເຂົ້າມາແບບນີ້, ເຮົາກໍໄປເອົາ OTP ຈາກເຄື່ອງອື່ນເນາະ ເພື່ອມາຢືນຢັນນີ້ເນາະ. ຢ້ຳເດີວ່າຕ້ອງເອົາມາຈາກເຄື່ອງອື່ນເນາະ, ເພາະວ່າເຮົາໃສ່ເບີເຄື່ອງອື່ນເນາະ ໃສ່ເນາະ. ມັນຊິເປັນປະມານນີ້ເນາະ 99710 ເນາະ. ນີ້ເນາະ ໃສ່ເຂົ້າໄປປຶບເນາະ, ຫຼັງຈາກນັ້ນໃຫ້ຍອມຮັບໄປເລີຍເນາະ, ຍອມຮັບໄປ ນີ້ເນາະ. ລະອຽດສຸດແລ້ວໄດ໋ແບບນີ້ເນາະ. ຕົວນີ້ສາເຫດທີ່ເຮົາຕັ້ງຜ່ານເມວນີ້ກໍຄື ເວລາເຮົາຊິຢືນຢັນແລ້ວມັນງ່າຍເນາະ, ເວລາເຮົາຕັ້ງຕວດສອບຢືນຢັນມັນຈະສຳເລັດງ່າຍເນາະ ວິທີນີ້ເນາະ. ແຕ່ຖ້າວ່າເປັນຕັ້ງໄອຄລາວແບບລອຍນະ ມັນຈະຢືນຢັນຍາກເນາະ, ແບບນີ້ມັນຖືວ່າງ່າຍສຸດເນາະ. ຫຼັງຈາກນັ້ນມີແຕ່ລໍເນາະ ຖ້າມັນຂຶ້ນມາ. ຕົວນີ້ຫຼັງຈາກເຮົາລໍສຳເລັດເນາະ ມັນຊິຂຶ້ນມາແບບນີ້ເນາະ ນີ້ເນາະ ເພາະວ່າເຮົາຢຸດວິດີໂອໄວ້ເມື່ອກີ້ນີ້ ເພາະວ່າຢ້ານມັນດົນເນາະ. ຫຼັງຈາກນັ້ນໃຫ້ເຮົາມາຕວດສອບອີເມວນີ້ເນາະ ກົດໃສ່ເລີຍເນາະ ກົດໃສ່ເລີຍເນາະ ໃຫ້ຕວດສອບເນາະ ສົ່ງລະຫັດໄປເລີຍເນາະ ເພາະວ່າເຮົາຢາກຕວດສອບໃຫ້ມັນຢືນຢັນສຳເລັດເນາະ. ມາເບິ່ງຢູ່ເຄື່ອງນີ້ເນາະ ເມວໂຕທີ່ເຮົາຊິງໄວ້ໃນເຄື່ອງອື່ນເນາະ ເພື່ອໃຫ້ງ່າຍໃນການເອົາມາຢືນຢັນເນາະ ມັນກໍຊິເປັນແບບນີ້ເນາະ. ຫຼັງຈາກນັ້ນໃຫ້ເຮົາໄປຫາເຂົ້າເມວເນາະ ເຂົ້າເມວ ເຂົາຊິສົ່ງຂໍ້ຄວາມມາເນາະ. ມາແລ້ວບໍ່ບຸເນາະ. ໂອເຄ ມາແລ້ວນີ້ເນາະ ນີ້ເນາະ ມັນມາແລ້ວ ເຮົາກໍໃສ່ເລີຍເນາະ. ໂອ້ ລັອກອີກແລ້ວ. ອັນນີ້ຄືລະຫັດໜ້າຈໍເນາະ ເພາະວ່າ ມາໃສ່ລະຫັດຢືນຢັນເລີຍບັດນີ້ 494881 ນີ້ເນາະ ຢືນຢັນສຳເລັດລຽບຮ້ອຍ. ຫຼັງຈາກນັ້ນໃຫ້ເຮົາເຂົ້າໄປເປີດເນາະ ເປີດຕົວນີ້ກໍໄດ້ເນາະ ເປີດຫ້າຊັ້ນນີ້ເນາະ. ໂອເຄ ກັບຄືນໂຕນີ້ເນາະ ຕັ້ງການຕັ້ງຄ່າ ການຕັ້ງຄ່າລະຫັດຜ່ານເນາະ ຕົວນີ້ເນາະ ໃສ່ໄປ 15 ນາທີເນາະ 15 ນາທີຈັ່ງໃຫ້ໃສ່ເທື່ອໜຶ່ງເນາະ ປະມານນີ້ ນີ້ເນາະ. ຫຼັງຈາກນັ້ນໃຫ້ເຮົາມາເຂົ້າໂຕ App Store ນີ້ເນາະ ກົດເຂົ້າໄປເນາະ. ຫຼັງຈາກນັ້ນໃຫ້ກົດເຂົ້າໄປເລີຍເນາະ ແລ້ວມາໂຫຼດແອັບໃດແອັບໜຶ່ງເນາະ ເພື່ອເຮົາຊິໄດ້ຢືນຢັນຕໍ່ເນາະ. ແອັບໃດກໍໄດ້ເນາະ ໂຫຼດເລີຍ. ອັນນີ້ສ່ວນຕົວເຮົາຊິໂຫຼດ Facebook ເນາະ ຈ້ຳໃສ່ເນາະ. ຫຼັງຈາກນັ້ນໃຫ້ກົດດາວໂຫຼດເລີຍເນາະ ມັນຊິມີປັອບອັບເດ້ງຂຶ້ນມາເນາະ ຈ້ຳໃສ່ເນາະ ນີ້ເນາະ. ຫຼັງຈາກນັ້ນມັນຊິໃຫ້ໃສ່ລະຫັດກ່ອນເນາະ ລະຫັດກໍລະຫັດ ID ໂຕທີ່ເຮົາຕັ້ງຫັ້ນແຫຼະເນາະ ຕົວນີ້ເນາະ ໄປເນາະ. ນີ້ເນາະ ມັນຊິດັນຫຍັງຂຶ້ນມາໄດ້ເລີຍເນາະ ເພາະເຮົາຢືນຢັນລຽບຮ້ອຍແລ້ວ ມັນຈະໄດ້ເລີຍຕົວນີ້ເນາະ ນີ້ເນາະ. ການຕັ້ງ ID ເນາະ ຖືວ່າສຳເລັດເນາະ ໂດຍໃຊ້ເມວເດີ ສະໝັກຕົວນີ້ເນາະ ບໍ່ໄດ້ແມ່ນຕັ້ງ iCloud ລອຍເນາະ. ກໍມີແຕ່ສ່ຳນີ້ເນາະ ຂອບໃຈຫຼາຍໆທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຄລິບໜ້າພໍ້ກັນໃໝ່ເນາະ ຫຼືວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນມາໄດ້ເນາະ ຖ້າມີເຄື່ອງເຮົາກໍຊິເຮັດລົງໃຫ້ເບິ່ງເນາະ.